ສາມ ຖືເອົາການສຶກສາອົບຮົມແນວຄິດ. ຫ້ອງວ່າການແຂວງເຜີຍແຜ່ເຊື່ອມຊຶມເອກະສານສຶກສາອົບຮົມການເມືອງແນວຄິດ ສຳລັບພະນັກງານສະມາຊິກພັກ ເພື່ອດຳເນີນຊີວິດການເມືອງໃນທົ່ວພັກ. ວັນທີ 18 ເມສາ 2025 ນີ້, ຫ້ອງວ່າການແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານສຶກສາອົບຮົມການເມືອງແນວຄິດ ສຳລັບສະມາຊິກພັກ, ພະນັກງານດັກແດ້ງ ເພື່ອດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ຂຶ້ນຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງ. ໃຫ້ກຽດເຂົ້າຮ່ວມເປັນປະທານໂດຍສະຫາຍ ອູຄຳ ຕຸລະພັນ ກຳມະການພັກແຂວງ, ສະມາຊິກສະພາແຫ່ງຊາດປະຈຳແຂວງຜົ້ງສາລີ, ຫົວໜ້າຫ້ອງວ່າການແຂວງ, ມີບັນດາສະຫາຍຄະນະພັກຮາກຖານ, ຮອງຫົວໜ້າຫ້ອງວ່າການແຂວງ, ຫົວໜ້າ ຮອງຫົວໜ້າຂະແໜງ, ຕະຫຼອດຮອດພະນັກງານລັດຖະກອນ, ສະມາຊິກພັກພາຍໃນຫ້ອງວ່າການແຂວງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ອູຄຳ ຕຸລະພັນ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ ໄດ້ເຜີຍແຜ່ເຊື່ອມຊຶມເອກະສານຂອງສູນກາງ ເປັນຕົ້ນແມ່ນ ມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 02 ຄບສພ ລົງວັນທີ 7 ມີນາ 2025 ກ່ຽວກັບມະຕິກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11, ມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 03 ຄບສພ ລົງວັນທີ 12 ມີນາ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ເຊື່ອມຊຶມເອກະສານສຶກສາອົບຮົມການເມືອງແນວຄິດສຳລັບພະນັກງານສະມາຊິກພັກ ເພື່ອດຳເນີນຊີວິດການເມືອງໃນທົ່ວພັກ. ເຊິ່ງການເຜີຍແຜ່ເອກະສານດັ່ງກ່າວ, ສະຫາຍ ອູຄຳ ຕຸລະພັນ ຫົວໜ້າຫ້ອງວ່າການແຂວງ ໄດ້ຍົກໃຫ້ເຫັນຄວາມໝາຍ ແລະ ຄວາມສຳຄັນຂອງເອກະສານດັ່ງກ່າວ. ຈຸດປະສົງຕົ້ນຕໍຂອງການເຜີຍແຜ່ເອກະສານຄັ້ງນີ້ ກໍເພື່ອໃຫ້ສະມາຊິກພັກ, ພະນັກງານດັກແດ້ງພາຍໃນຫ້ອງວ່າການແຂວງ ຮັບຮູ້ເຂົ້າໃຈເຖິງຄວາມໝາຍຄວາມສຳຄັນ, ແນໃສ່ສ້າງຄວາມຕື່ນຕົວ, ການຍົກສູງບົດບາດການນຳພາຂອງພັກ, ເປັນເຈົ້າການອຸທິດສະຕິປັນຍາເຫື່ອແຮງເຂົ້າໃນພາລະກິດປະຕິບັດ, ສ້າງຄຸນທາດການເມືອງ, ຄຸນສົມບັດສິນທຳປະຕິບັດ, ເຮັດໃຫ້ປະຊາຊົນມີຄວາມເຊື່ອໝັ້ນ, ເຮັດໃຫ້ປະເທດຊາດມີຄວາມເຂັ້ມແຂງ, ປະຊາຊົນຮັ່ງມີຜາສຸກ ແລະ ເປັນເຈົ້າການເຂົ້າຮ່ວມເພື່ອກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນ ໃຫ້ດຳເນີນໄປດ້ວຍດີ ແລະ ມີຜົນສຳເລັດອັນຈົບງາມ. ແລະ ທັງເປັນການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານຮັບຮູ້ເຂົ້າໃຈ ແລະ ຮ່ຳຮຽນເອົາແບບແຜນວິທີເຮັດວຽກ ແລະ ຄຸນສົມບັດອັນສູງສົ່ງຂອງປະທານໄກສອນ ພົມວິຫານ ເພື່ອພ້ອມກັນຕັ້ງໜ້າຄົ້ນຄວ້າສຶກສາຮ່ຳຮຽນເອົາເປັນແບບຢ່າງ ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານສະມາຊິກພັກຜູ້ທີ່ດີເດັ່ນ, ມີຄຸນທາດການເມືອງ, ຄຸນສົມບັດໜັກແໜ້ນ. ເພື່ອສຶກສາອົບຮົມໃຫ້ພະນັກງານສະມາຊິກພັກໄດ້ຮັບຮູ້ເຂົ້າໃຈມາດຕະຖານຂອງສະມາຊິກພັກ, ເຊິ່ງແມ່ນສິ່ງທີ່ສຳຄັນ ແລະ ຈຳເປັນ, ພ້ອມທັງແມ່ນປັດໄຈພື້ນຖານໃຫ້ແກ່ການເລືອກເຟ້ນເອົາພະນັກງານສະມາຊິກພັກເຂົ້າໃນການຊັບຊ້ອນຈັດວາງບົດບຳລຸງກໍ່ສ້າງ ແລະ ທັງເປັນບ່ອນອີງໃຫ້ພະນັກງານສະມາຊິກພັກໄດ້ຝຶກຝົນຫຼໍ່ຫຼອມຕົນເອງ ດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິບັດ ເພື່ອກ້າວຂຶ້ນເປັນພະນັກງານສະມາຊິກພັກທີ່ມີຄຸນນະພາບຕື່ມອີກ.